ສະບາຍດີອາຈານ, ລູກມີຊື່ວ່າ ທ້າວ ວົງເພັດ ສຸວິໄຊ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດການພັນບາດແຜ. ກ່ອນອື່ນໝົດຈະໄປສຶກສາຂໍ້ມູນຂອງຄົນເຈັບທີ່ໄດ້ເຂົ້າມາໂຮງໝໍ. ຄົນເຈັບມີຊື່ວ່າ ທ້າວ ໂອທອບ ອາຍຸ 25 ປີ ຢູ່ບ້ານສະພາຍ ເມືອງໄຊສົມບູນ ແຂວງຈຳປາສັກ. ສາເຫດທີ່ເຂົ້າມາໂຮງໝໍແມ່ນຂໍ້ມືພີກ, ຕາມຄຳສັ່ງທ່ານໝໍແມ່ນຈຳເປັນຕ້ອງໄດ້ພັນບາດແຜ. ໂດຍ ຫຼັງຈາກນັ້ນຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືຫ້າຂັ້ນຕອນແລ້ວກໍຈະມາກຽມອຸປະກອນ. ອຸປະກອນຫຼັກໆກໍຈະມີຜ້າພັນບາດແຜ, ມີມີດຕັດ, ມີສະກອດ. ໂດຍ ຫຼັງຈາກກຽມອຸປະກອນແລ້ວແລ້ວກໍຈະນຳຍົກໄປຫ້ອງຄົນເຈັບ. ໂດຍ ສະບາຍດີອ້າຍ. ອ້າຍຊື່ອ້າຍໂອທອບເນາະ. ໂດຍ ໂດຍ ບ້ານສະພາຍ ເມືອງໄຊສົມບູນ ແຂວງຈຳປາສັກເນາະ. ໂດຍ ອ້າຍຂໍ້ມືພີກແມ່ນບໍ່? ໂດຍ ໂດຍ ນ້ອງເປັນນັກສຶກສາການແພດປີ 1 ມື້ນີ້ຈະມາສາທິດ ຈະມາພັນບາດແຜໃຫ້ອ້າຍເດີ. ໂດຍ ພັນບາດແຜກໍເພື່ອບໍ່ໃຫ້ບາດແຜຕິດເຊື້ອ, ຊ່ວຍປະຄອງບາດແຜ, ຫຼຸດອາການໄຂ່ບວມ ແລະ ຍັງຫຼຸດອາການເຈັບປວດໄດ້ອີກເດີອ້າຍເດີ. ຈຳເປັນຕ້ອງໄດ້ພັນເດີ. ໂດຍ ຂໍອະນຸຍາດເດີອ້າຍເດີ. ຂໍອະນຸຍາດອ້າຍເດີ. ຖ້າວ່າມັນແໜ້ນຫຍັງບອກນ້ອງເດີອ້າຍເດີ. ອ້າຍໄປເຮັດຫຍັງມາເດ້ນ້ອງ ຄືວ່າຂໍ້ມືພີກເດ້? ເຕະບານມື້ວານ ແລ້ວລົ້ມຜິດທ່າ. ຂໍອະນຸຍາດເດີອ້າຍເດີ. ຖ້າມັນແໜ້ນບອກນ້ອງເດີອ້າຍເດີ, ນ້ອງຈະມາແລ້ວພັນໃຫ້ອ້າຍໃໝ່ ເພາະວ່າຢ້ານເລືອດມັນບໍ່ໄຫຼວຽນ. ຖ້າຜ້າມັນຍາວ ເຮົາກໍຈະຕັດອອກແລ້ວຕິດສະກອດເນາະ. ມືອ້າຍສາມາດຕີງໄດ້ບໍ່? ບໍ່ກຳບໍ່ໄດ້ເນາະ. ໂອເຄ. ນ້ອງຢາກແນະນຳໃຫ້ອ້າຍເຄື່ອນໄຫວມືໄດ້ເລັກນ້ອຍເດີ, ໝັ່ນເຄື່ອນໄຫວມື, ແລ້ວກິນຢາຕາມທ່ານໝໍເພິ່ນສັ່ງ, ຢາແກ້ໄຂ້ແກ້ບວມ ຫຼື ແກ້ອັກເສບຕ່າງໆ, ບໍ່ໃຫ້ແຜຖືກນ້ຳ. ອາຫານກໍກິນອາຫານທີ່ມີທາດໂປຣຕີນ ແບບອາຫານຊີ້ນປາ, ຊີ້ນໄກ່, ໄຂ່, ນົມ, ຖົ່ວ. ໂດຍ ຖ້າບາດແຜນີ້ ຖ້າຜ້າຫຼຸດ ຫຼື ຫຍັງ ໃຫ້ເອີ້ນພະຍາບານເດີອ້າຍເດີ, ບໍ່ໃຫ້ແກະ ບໍ່ໃຫ້ຫຍັງເດີອ້າຍເດີ. ຕໍ່ມາກໍຈະມາລ້າງມື. ໂດຍ ໂດຍ ການສາທິດຂອງລູກກໍຈົບພຽງເທົ່ານີ້. ຂໍຂອບໃຈ.